ເນື່ອງໃນໂອກາດຄຳນັບຮັບຕ້ອນວັນປະຫວັດສາດສຳຄັນຂອງພັກຂອງຊາດ, ໂດຍສະເພາະແມ່ນຫ້າງຫາກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້ ໃຫ້ເຕັມໄປດ້ວຍເນື້ອໃນຄວາມໝາຍເລິກເຊິ່ງ. ທ່ານ ສຸລະໄຊ ສຸດພິລາ ຕາງໜ້າໃຫ້ກຸ່ມສາຍນ້ຳໃຈໄດ້ໃຫ້ສຳພາດ ແລະ ສະແດງຄວາມຮູ້ສຶກຕໍ່ວັນສຳຄັນດັ່ງກ່າວວ່າ: ຄວາມຮູ້ສຶກເນື່ອງໃນວັນສະເຫຼີມສະຫຼອງວັນຊາດຄົບຮອບ 50 ປີ ທີ່ຈະມາເຖິງນີ້ ໃຫ້ເຕັມໄປດ້ວຍບັນຍາກາດກວ້າງຂວາງຕໍ່ເນື່ອງ ແລະ ມີເນື້ອໃນເລິກເຊິ່ງ. ໃນນາມເຮົາຕາງໜ້າກຸ່ມສາຍນ້ຳໃຈເນາະ ຂໍສະແດງຄວາມຮູ້ສຶກພາກພູມໃຈຢ່າງຍິ່ງ ແລະ ຮູ້ບຸນຄຸນເປັນຢ່າງສູງຕໍ່ການນຳພັກລັດທີ່ອຸທິດເຫື່ອແຮງ ຄວາມເສຍສະຫຼະໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຮຸ່ງເຮືອງມາຈົນທຸກວັນນີ້ເນາະ. ກຸ່ມສາຍນ້ຳໃຈຂອງພວກເຮົານີ້ແມ່ນສ້າງຕັ້ງຂຶ້ນໃນວັນທີ 23 ເດືອນ 1 ປີ 2017 ເຊິ່ງລວມປະກອບມີ 81 ທ່ານ, ໃນນັ້ນກະປະກອບມີບັນດາພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ນັກທຸລະກິດຕ່າງໆເນາະ ຂອງພວກເຮົາ ທີ່ວ່າຮວມຕົວກັນດ້ວຍຈຸດປະສົງແມ່ນເພື່ອຢາກແບ່ງເບົາຄວາມຫຍຸ້ງຍາກ, ຊ່ວຍເຫຼືອຂັ້ນເທິງໃນຍາມທີ່ເກີດໄພພິບັດຕ່າງໆເນາະ ທາງທຳມະຊາດຫັ້ນ ແລະ ນອກນັ້ນພວກເຮົາກໍຍັງໄດ້ຊຸກຍູ້ອຸປະກອນການສຶກສາໃຫ້ບັນດາໂຮງຮຽນທີ່ຢູ່ຫ່າງໄກສອກຫຼີກ. ນອກນັ້ນພວກເຮົາກໍຍັງໄດ້ຊຸກຍູ້ຊ່ວຍເຫຼືອພັດທະນາພື້ນຖານໂຄງລ່າງໃຫ້ບັນດາຄຸ້ມຄອງທີ່ຢູ່ຫ່າງໄກສອກຫຼີກ ເພື່ອໃຫ້ເຂົາເຈົ້າມີຄວາມສະດວກໃນການເຮັດໜ້າທີ່ໃຫ້ມີປະສິດທິຜົນສູງເນາະ. ໃນທິດທາງຕໍ່ໜ້າ ຖ້າຫາກວ່າບັນດາກົມກອງ ກໍຄືພໍ່ແມ່ປະຊາຊົນບັນດາເຜົ່າ ຫາກມີຄວາມຫຍຸ້ງຍາກ ຫຼື ເກີດໄພພິບັດຕ່າງໆເນາະ ທາງກຸ່ມສາຍນ້ຳໃຈພວກເຮົາແມ່ນພ້ອມຈະມີແບ່ງນ້ຳຈິດນ້ຳໃຈເພື່ອໄປບັນເທົາຕາມຄວາມສາມາດຂອງງົບປະມານຂອງກຸ່ມສາຍນ້ຳໃຈພວກເຮົາເນາະ. ຖ້າວ່າເກີດໄພພິບັດ ຫຼືວ່າຄວາມຫຍຸ້ງຍາກຂອງບັນດາກົມກອງເນາະ ຄືວ່າກົມກອງນີ້ ຖ້າວ່າເພິ່ນສະເໜີເຂົ້າມາ ເພິ່ນມີຄວາມຈຳເປັນຕ່າງໆເນາະ ບັນດາເຮືອນຊານບ້ານຊ່ອງ ທີ່ຢູ່ອາໄສຂອງພະນັກງານນັກຮົບເຮົາຫັ້ນແຫຼະ ທີ່ຢູ່ຫ່າງໄກຫັ້ນເນາະ ທາງພວກເຮົາກໍແມ່ນວ່າໄດ້ລວມຕົວກັນລະດົມທຶນ ເພື່ອໄປສ້າງໃຫ້. ຖ້າໝ່ອງໃດໄປສ້າງບໍ່ໄດ້ ກໍແມ່ນຊ່ວຍເຫຼືອເປັນດ້ານເປັນເງິນຊ່ວຍເພິ່ນເນາະ ຕາມຄວາມສາມາດເນາະ. ເນື່ອງໃນໂອກາດທີ່ຈະສະເຫຼີມສະຫຼອງວັນຊາດຄົບຮອບ 50 ປີທີ່ຈະມາເຖິງນີ້ ໃຫ້ເຕັມໄປດ້ວຍບັນຍາກາດກວ້າງຂວາງຕໍ່ເນື່ອງ ແລະ ມີເນື້ອໃນເລິກເຊິ່ງ, ເຮົາໃນນາມກຸ່ມສາຍນ້ຳໃຈ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ແລະ ຮູ້ບຸນຄຸນເປັນຢ່າງສູງມານຳການນຳພັກລັດແຕ່ລະຮຸ່ນທີ່ໄດ້ອຸທິດຕົນປະກອບສ່ວນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດເນາະ ໃຫ້ມີຄວາມຈະເລີນຮຸ່ງເຮືອງມາຈົນທຸກວັນນີ້. ທ້າຍນີ້ເນາະ ໃນນາມຕາງໜ້າກຸ່ມສາຍນ້ຳໃຈຂອງພວກເຮົາເນາະ ກໍຂໍອວຍພອນໄຊອັນປະເສີດໃຫ້ແກ່ການນຳພັກລັດ ກໍຄືປະຊາຊົນບັນດາເຜົ່າທຸກຊັ້ນຄົນ ລວມທັງກຳລັງປະກອບອາວຸດ, ບັນດາພະນັກງານນັກຮົບເນາະ ຈົ່ງມີສຸຂະພາບເຂັ້ມແຂງເນາະ ພາກັນສືບຕໍ່ ແລະ ຜ່ານຜ່າຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ອື່ນໆເນາະ ໃຫ້ປະສົບຜົນສຳເລັດໄປດ້ວຍດີເນາະ.